ຈັ່ງໃດບໍ່ແຊນ? ວ່າແລ້ວເບິ່ງທາງໜ້າຄືຍັງວ່າໄຄຢູ່. ທາງໜ້າ ເພາະວ່າມັນມີສັງກະສີປົກລົງຫັ້ນນະ. ຕົວສະພາບພີ່ນ້ອງເນາະ ກໍບໍ່ໄດ້ທຳມະດາເບິ່ງແດ່ເນາະ. ແມ່ນ ປືດເບິ່ງດູເຈົ້າວ່າ ຊິຄຸໄປເລີຍ. ມັນດອກເບິດແລ້ວໃດ໋. ໂອ້ ເຫັນມັນມຸ້ງໂຜ່ອອກມາພຸ້ນ. ໂອ້ຍ ໂອ້ ໂອ້ ປ້າ ຕົວສັນຊິຫັກເດ້ນີ້ເນາະ. ໂອ້ ທາງພື້ນຫັກເບິດເລີຍ ທາງພື້ນ ນີ້ໄດ໋. ໂອ້ ນີ້ພີ່ນ້ອງເອີຍ ທາງນີ້ແຮງໂຫດ. ນີ້ພີ່ນ້ອງເອີຍ ຂາດຄັກອີ່ຫຼີດອກອັນນີ້. ຕິດຖົງຕິດໄຖ່ໄວ້ເດີ. ເຈົ້າ ໂອ້ຍ ສາທຸ ຂອບພະເດດພະຄຸນ. ມີຫຍັງອັນເດ ເພິ່ນຍັງພວກຫຼານທີ່ມາຢ້ຽມມາຢາມພໍ່ຕູ້ກໍໄດ້ ໃຫ້ພວກລູກພວກຫຼານຢູ່ເຢັນເປັນສຸກ ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ພວກເຈົ້າຈິດໃຈກວ້າງຂວາງເດີ ຢ່າໄດ້ພົບອັນຜານອັນຮ້າຍເດີ ແຕ່ນີ້ເມືອໜ້າຂໍໃຫ້ສຸຂະພາບແຂງແຮງ ມີແຕ່ໂຊກແຕ່ໄຊເດີ ພວກລູກພວກຫຼານເດີ. ໂດຍ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນໝົດທຸກຄົນເດີ ສາທຸ. ສາທຸ ພໍ່ຕູ້ເນາະ. ເອົາ ຂອບອົກຂອບໃຈຫຼາຍໆ. ເຈົ້າ ຖ້າວ່າມີໂອກາດກໍທາງລູກຫຼານຊິມາຢ້ຽມໃໝ່ເດີ. ເຈົ້າ ເຈົ້າ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ທີ່ໜ້າບ້ານເຮືອນຊານຂອງພໍ່ຕູ້ຄົນໜຶ່ງເນາະ ພໍ່ຕູ້ເດ້ເນາະ. ຢູ່ເຮືອນຊານຂອງພໍ່ຕູ້ຄົນໜຶ່ງ ພີ່ນ້ອງເອີຍເນາະ. ທາງບ່າວແສນກໍບໍ່ເຄີຍມາຈັກເທື່ອເນາະ ມາເປັນເທື່ອແລກມື້ນີ້ ພີ່ນ້ອງເອີຍ ຫຼັງຈາກທີ່ວ່າພາທາງບ່າວສິງເພິ່ນໄປເບິ່ງທີ່ເບິ່ງທາງທີ່ໃໝ່ເນາະ. ມື້ນີ້ກະພາກັນແວະມາຫາພໍ່ຕູ້ຄົນໜຶ່ງ ຈັກແມ່ນເພິ່ນຊື່ຫຍັງແຫຼະ ພີ່ນ້ອງເອີຍເນາະ. ກະເປັນທາງບ່າວແອນເນາະ ເພິ່ນເຄີຍເຂົ້າມາ ພີ່ນ້ອງເອີຍເນາະ. ສະບາຍດີເດີທາງບ່າວແອນເນາະ. ເພິ່ນຊື່ພໍ່ຕູ້ຫຍັງບ່າວແອນ? ພໍ່ຕູ້ຄຳພາຍ. ພໍ່ຕູ້ຄຳພາຍ. ໂດຍ ພໍ່ຕູ້ຄຳພາຍ. ໂອ້ ໂດຍ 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 ເນາະ ກະເປັນຄັ້ງແລກທີ່ວ່າເຂົ້າມາ. ເຫັນໜ້າເຈົ້າ ເປັນຄັ້ງທີສາມບໍ່ ຫຼືຄັ້ງທີສີ່ນີ້ແຫຼະ. ໂອ້ ໂດຍ ໂດຍ ທາງບ່າວແອນເພິ່ນພາເຂົ້າມາເບິ່ງເນາະ. ໂດຍ ແຕ່ກ່ອນບ່າວແອນກໍບໍ່ຮູ້ເລີຍ ເພາະວ່າມີຄົນແນະນຳ. ອໍ ຄົນແນະນຳເຂົ້າມາຕໍ່ອີກເນາະ. ເພາະວ່າເພິ່ນຢູ່ກັບລູກລ້ຽງນະ ເວົ້າງ່າຍໆກໍໄດ້. ເພິ່ນຢູ່ກັບລູກລ້ຽງບໍ່? ລູກລ້ຽງ. ອໍ ບໍ່ ເພິ່ນບໍ່ໄດ້ຢູ່ກັບລູກແທ້ໆ. ບໍ່ ເພິ່ນບໍ່ມີລູກ. ລູກລ້ຽງ. ກໍເລີຍວ່າຊິມາຖ່າຍ ຖາມໄຖ່ເພິ່ນເນາະ. ໂດຍ ໂດຍ ເພື່ອວ່າອັນໃດທີ່ວ່າພໍຊ່ອຍກັນໄດ້ກໍຊ່ອຍກັນໄປເນາະ. ແມ່ນແຫຼະ ແຕ່ວ່າເຮົາກໍກ່ອນອື່ນກໍຕ້ອງໄດ້ໄປສອບຖາມເລື່ອງລາວຂອງເພິ່ນກ່ອນເນາະ. ແມ່ນ ວ່າເປັນມາເປັນຈັ່ງໃດ. ແມ່ນ ວ່າເປັນແນວໃດພີ່ນ້ອງເອີຍເນາະ. ໂດຍ ອັນນີ້ໝ່ອງເຮືອນ ໝ່ອງຢູ່ໝ່ອງເຊົາເພິ່ນ ເຮືອນເພິ່ນບໍ່ນະບ່າວແອນ? ເພິ່ນຢູ່ໝ່ອງເຊົາເພິ່ນແຫຼະນີ້. ໂອ້ ອັນນັ້ນກໍຕອນນີ້ທາງບ່າວສາລີກັບທາງສະບຸນເພິ່ນສຳພາດເພິ່ນຢູ່ເນາະ. ແມ່ນ ດຽວເຮົາຊິພາພີ່ພານ້ອງເລາະເບິ່ງເນາະ. ແມ່ນ ເລາະເບິ່ງບໍລິເວນຮອບໆບ້ານເພິ່ນກ່ອນພີ່ນ້ອງເອີຍ. ມາ ເປັນ ຈັບໃຫ້. ຮະ? ມາ ຂ້ອຍຈັບໃຫ້. ອ້າວ ໃຫ້ຂ້ອຍຈັບບໍ່? ແມ່ນ ໃຫ້ເຈົ້າຈັບບໍ່? ແມ່ນ ຂ້ອຍຈັບ. ຂ້ອຍຄິດວ່າໃຫ້ເຈົ້າພາເລາະເບິ່ງໄດ້ນີ້. ພາເລາະເບິ່ງ ເນາະ ພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນ Channel ເນາະ. ມື້ນີ້ທາງບ່າວແສນກະໄດ້ເຂົ້າມາເບິ່ງອີກຄອບຄົວໜຶ່ງເນາະ ເຊິ່ງທາງບ່າວແອນເພິ່ນແນະນຳເນາະ ພາເຂົ້າມາວ່າຊັ້ນຊະເນາະ. ເຮົາກໍອອກມາແຕ່ທາງດຽວກັນກັບອັນບ້ານຂອງບ່າວສິງເພິ່ນເນາະ ຫຼັງຈາກທີ່ວ່າພາເພິ່ນໄປເບິ່ງທີ່ເບິ່ງທາງໃໝ່ ແລ້ວກະກັບມາ ແລ້ວກະຊິເດີນທາງກັບແຫຼະເນາະ. ຂາກັບກໍພໍດີແວະຫາທາງພໍ່ຕູ້ສົມພອນບໍ່? ພໍ່ຕູ້ຄຳພາຍ. ພໍ່ຕູ້ຄຳພາຍ ພໍ່ຕູ້ສົມພອນຈັ່ງໃດຜູ້ ພໍ່ຕູ້ສົມພອນຢູ່ອັນໃດເກາະ ໂອ້ ຢູ່ໄກເນາະ. ພໍ່ຕູ້ສົມພອນ ເບິ່ງຄລິບເພິ່ນຫຼາຍຈົນຈື່ຮອດຊື່ແລ້ວ. ໄປລອງຮອບ ລາວເບິ່ງຮອບໆກ່ອນ. ໂອ້ ນີ້ຊຸງລາວນັ້ນເດ້ນີ້ເນາະ. ແມ່ນ ຂ້ອຍຄິດວ່າຊຸງຢາງ ບໍ່ແມ່ນລາວທາສີເອົາ. ທາສີບໍ່? ສະແດງວ່າລາວລຸໝັ່ນເດ້ນີ້ເນາະ. ບາງທີບາງຮົ້ວບາງສວນລາວນີ້ ມີແຕ່ເຄື່ອງປູກຂອງຝັງນະ. ໝາກກົກໝາກກອກໝາກກູດພີ່ນ້ອງເອີຍເນາະ. ບໍ່ໄດ້ຖາມສູດ ບໍ່ໄດ້ຖາມສູດລາວກ່ອນ ລາວໄປປູກ ໝາກກູດຄືໃຫຍ່ແທ້. ປູກຍາກບໍ່? ປູກຍາກໄດ໋ ຊະຂ້ອຍປູກແຕ່ກ່ອນມີແຕ່ບົ້ງກິນໄດ໋. ອັນນີ້ໝູ່ແນວຕົ້ນບັກໃຫຍ່ຍັງບໍ່ເຫັນຫຍັງກິນເລີຍ. ເຕັມເລີຍ. ປາໂທ້ ພີ່ນ້ອງເອີຍເນາະ ເນາະ. ອໍ ອັນນີ້ໝ່ອງນ້ຳເພິ່ນນີ້ເນາະ. ເຮົາຍ່າງເລາະມາໄດ້ຢູ່ບໍ່ ບ່າວແອນ? ໄດ້ຢູ່ ໄດ້ຢູ່. ອໍ ພາເລາະເບິ່ງ ແຕ່ວ່າລຸເຕີບໄດ໋ນີ້ ໝ່ອງເຄື່ອງປູກເຄື່ອງຝັງຫຼາຍອີ່ຫຼີນີ້. ອັນນີ້ໄດ້ສາວ ຊິຫັກຊິເພເບິດແຫຼະເນາະ. ນີ້ຫຼັງເນາະ. ແຕ່ວ່າເລີນນີ້ເປັນຫຼັງຂອງລາວເອງບໍ່? ເລີນນີ້ເປັນຂອງກັບເມຍເພິ່ນແຕ່ກີ້ພຸ້ນແຫຼະ. ໂອ້ ນີ້ໝ່ອງອາບນ້ຳລາວເດ້ນີ້ ພີ່ນ້ອງເອີຍ ນີ້ເນາະ. ໝ່ອງອາບນ້ຳເພິ່ນຕົວນີ້ເນາະ. ເອີ ໂອ້ ພາເລາະເບິ່ງລອບກ່ອນເນາະ. ອັນນີ້ຕົ້ນໝາກຖົ່ວນີ້ກະດົກອີ່ຫຼີນີ້ ໝາກດົກກະດົກ. ປ້ອ ເຮືອນຢູ່ຝັ່ງນັ້ນນະເນາະ. ຢູ່ຝັ່ງເຮືອນເພິ່ນ. ເອີ ວ່າຂ້ອຍຢາກໄດ້ຕົ້ນມັນຢູ່ໃດ໋. ຂ້ອຍຢາກໄດ້ແບບວ່າປູກໄວ້ເຮືອນຈັກຕົ້ນໜຶ່ງ ກໍພໍໄດ້ອັນ ຕົ້ມປາເນາະ. ເອີ ຕົ້ມຫັ້ນຕົ້ມນີ້ກໍໃສ່. ໂອ້ຍ ໝາກດົກກະດົກ. ອໍ ງາມອີ່ຫຼີອັນນີ້. ເພິ່ນໄປປູກຢູ່ທີ່ໃດ ມັນຄືນາງໄງເນາະ. ໂອ້ ໝາກແໜ່ໝາກມ່ວງກະເນາະ. ດົກເນາະ ປີໜຶ່ງໝາກຫຼາຍ. ໂອ້ ຄັກແນ່ອີ່ຫຼີພີ່ນ້ອງເອີຍເນາະ. ເອີ ແລ້ວກໍຊົນຢູ່ເຊົາຢູ່ນີ້ດີໆເນາະນີ້. ຜູ້ ເປັນຈັ່ງໃດບໍ່ແຊນ? ວ່າໄດ້ເບິ່ງທາງໜ້າຄືຍັງວ່າໄຄຢູ່. ທາງໜ້າ ເພາະວ່າມັນມີສັງກະສີປົກລົງຫັ້ນນະ. ຕົວສະພາບພີ່ນ້ອງເນາະ ກໍບໍ່ໄດ້ທຳມະດາເບິ່ງແນ່ເນາະ. ແມ່ນ ປືດເບິ່ງດູເຈົ້າວ່າ ຊິຄຸໄປເລີຍ. ມັນດອກເບິດແລ້ວໃດ໋. ໂອ້ ເຫັນມັນມຸ້ງໂຜອອກມາພຸ້ນ. ໂອ້ຍ ໂອ້ ໂອ້ ວ່າຕົວສັນຊິຫັກເດ້ເນາະ. ໂອ້ ທາງພື້ນຫັກເບິດເລີຍ ທາງພື້ນ ນີ້ໄດ໋. ໂອ້ ແມ່ພີ່ນ້ອງເອີຍ ທາງນີ້ຍັງໂຫດ ແມ່ພີ່ນ້ອງເອີຍ. ຂາດຄັກອີ່ຫຼີເນາະອັນນີ້. ມາ ມາ ພີ່ນ້ອງເອີຍ ເພິ່ນພາກັນຊົນເຊົາຢູ່ນີ້ອີ່ຫຼີເນາະ ເນາະ. ເປັນຕາຢ້ານຂີ້ເຫັບມັນງອດ ເນາະ. ບາດເບິ່ງແນມເບິ່ງ ເຮົາເບິ່ງທາງສ່ວນໜ້າເດ້. ສ່ວນທາງໜ້າ ຄືວ່າທຳມະດາເນາະ. ສ່ວນທາງໜ້າເປັນແບບນີ້ພີ່ນ້ອງເອີຍ ນີ້. ສ່ວນທາງໜ້າເປັນແບບນີ້. ພີ່ນ້ອງເອີຍ ທາງໜ້າ ສ່ວນທາງໜ້ານີ້ຖືວ່າແບບ ໂອ້ ລາວຢູ່ຄົນດຽວລາວອັນນີ້ເນາະ. ເອີຍ ຢູ່ກັບລູກລ້ຽງບໍ່? ເອີຍ ລູກລ້ຽງເນາະ. ອໍ ໂດຍ ສະບາຍດີເດີສາວບຸນ. ເອີ ພໍ່ຕູ້ລາວເຮັດຫຍັງເດ້ເນາະ? ເຂົ້າໄປເບິ່ງລູກ ຂ້ອຍກໍໄປສຳພາດລາວໜ້ອຍໜຶ່ງ. ໂດຍໆ ມາ ປ້າແອນ ຂອບໃຈຫຼາຍໆເດີເນາະ. ດຽວຊິເລາະເບິ່ງເຮືອນລາວກ່ອນ. ດຽວຊິເຂົ້າໄປຖາມເບິ່ງທີ່ໄປທີ່ມາເພິ່ນກ່ອນ. ເບິ່ງທາງໜ້າຄືຢູ່ໃດ໋ ເບິ່ງທາງໜ້າຄືຢູ່ຫວາ. ໄປເບິ່ງທາງຫຼັງກິນນີ້ຈົນເຊໄປເລີຍ. ເອີ ເນາະ. ຈັ່ງໃດຢູ່ດີກິນເປັນສຸກຫຼ້າເອີຍ. ໂດຍ ສະບາຍດີເດີພໍ່ເດີ. ສະບາຍ ເຈົ້າ ເຈົ້າ ສະບາຍດີພໍ່. ຢູ່ເຢັນເປັນສຸກ ຢູ່ດີ. ໄດ້ຍິນຢູ່ບໍ່ລູກເວົ້ານີ້? ຮະ? ໄດ້ຍິນຢູ່ບໍ່ລູກເວົ້ານີ້? ໂອ້ຍ ແຮງເລີຍ. ຮ້ອງແຮງຈະໄດ້ຍິນບໍ່? ເອີ ຂໍອະນຸຍາດໜ້ອຍໜຶ່ງເດີ. ເຈົ້າ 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 ເຈົ້າ. ວ້າໂທ້ເນາະ. ແນມເບິ່ງຂ້າງຫຼັງພຸ້ນ ມັນຊິເຊລົງມາພີ້ພຸ້ນແຫຼະເນາະ. ແມ່ນ ແມ່ນ ແມ່ນ. ເອີ ໂອ້ ພີ່ນ້ອງເອີຍ. ໂອ້ຍ ຄັນວ່າແມ່ນມີຜູ້ໃຫຍ່ໃຈດີມາປະກອບສ່ວນ ສາທຸນັ້ນແຫຼະ. ຂໍຍົກມືໃສ່ເກົ້າເທົ້າໃສ່ຫົວຫັ້ນແຫຼະ. ເປັນແນວໃດພໍ່ຕູ້ ຄືໄດ້ຢູ່ໄດ້ເຊົາແບບນີ້? ເວົ້າເລື່ອງຈຸດໜັກແທ້ ມັນໄປຈາກຫ້ອງນ້ຳກ່ອນນະ ນີ້ນະ ຢາກໄດ້ນະ. ເອີ ຈຸດປະສົງຄືຢາກໄດ້ຫ້ອງນ້ຳບໍ່? ເຈົ້າ ຢາກໄດ້ຫ້ອງນ້ຳກ່ອນ. ເອີ ຄືແບບວ່າ ເພາະວ່າອັນໜຶ່ງມານະ ເຮົາກິນນັ້ນກິນນີ້ ເຮົາກໍຢ້ານເດ້ ຢ້ານທ້ອງ ຢ້ານຫຍັງ ເຈັບທ້ອງເຈັບໄສ້ກາງຄ່ຳກາງຄືນ ຈຳເປັນເຮົາລະມີແຕ່ ອໍ ສົມມຸດວ່າເຮົາ ເຮົາໄປວັດ ສົມມຸດວ່າເຮົາກິນເຂົ້າກິນນ້ຳແລ້ວກໍຢ້ານເວລາເຈັບທ້ອງມາແລ້ວໄປຍາກເນາະ. ແມ່ນ. ມັນບໍ່ມີປ່າມີໂລນໃນແຖວນີ້ເນາະ. ແມ່ນ. ໂອ້ ບໍ່ມີແລ້ວ ທັງມັນມີເຮືອນອ້ອມໝົດ. ໂອ້ ແບບວ່າອ້ອມ ເວລາກໍມີແຕ່ບ້ານເຮືອນຊານຄົນເນາະ. ແມ່ນ. ໂອ້ ລຳບາກ. ສາທຸເຖາະ ຫາກບໍ່ເປັນຫຍັງເດ້ ເພາະວ່າເຮົາບໍ່ກິນເຂົ້າແລງເດ້. ເຮົາກິນຢູ່ວັດແລ້ວ ກິນກໍກິນ ພຽງແຕ່ວ່າທ້ອງເຮົາບໍ່ແພ້ຫັ້ນແຫຼະ. ບັກສົ້ມບັກແຈ່ວເຮົາແຮ່ງບໍ່ໃກ້ນະ. ລຳບາກເລື່ອງ ເວລາກໍເລື່ອງຫ້ອງນ້ຳເນາະ ພໍ່ຕູ້ເນາະ. ອັນ ຂໍອະນຸຍາດຖາມຊື່ພໍ່ຕູ້ ຊື່ວ່າຈັ່ງໃດກໍ? ຊື່ຄຳຜາຍ. ຄຳຜາຍບໍ່? ເຈົ້າ. ຂໍອະນຸຍາດຖາມອາຍຸ ອາຍຸໄດ້ຈັກປີແລ້ວ? ອາຍຸກໍ 83 ປີແລ້ວ. 142. ໂອ້ 83 ປີເນາະ. ແມ່ນ. ເອີ ຢູ່ກັບໃຜອັນນີ້? ໂອ້ ຄັນຢູ່ຜູ້ດຽວກໍວ່າແມ່ນ ຢູ່ສອງຄົນກໍວ່າແມ່ນ ຄັນວ່າຢູ່ສອງສະບັດ ລາງເທື່ອກໍສີ່ຫ້າມື້ຍັງມາ ຫຼານຊາຍ ລູກຊາຍກໍໄດ້. ລູກຊາຍບໍ່? ແມ່ນ. ຢູ່ກັບອັນ ລູກທາງເມຍນະ. ອໍ. ມັນຕິດໝູ່ຕິດຄູ່ເດ້. ບໍ່ໄດ້ຄ່ອຍມາຢູ່ເຮືອນປານໃດ. ແມ່ນ. ອໍ ສ່ວນຫຼາຍກໍມີແຕ່ເຮັດຢູ່ເຮັດກິນຜູ້ດຽວເນາະ. ເຈົ້າ ນອນຢູ່ໃສພໍ່ຕູ້ ນອນຢູ່ໃສ? ນີ້ນອນນອກຫັ້ນແຫຼະ ເຮົາກໍໄດ້. ຢູ່ໃນເພິ່ນບໍ່ໄດ້ນອນບໍ່? ບໍ່ ມີແຕ່ ມັນເຂົ້າໄປບໍ່ໄດ້ ລູກຊາຍບໍ່? ໂອ້ ຍັງດີແຕ່ວ່າມີໄຟ ຈັກຊິນອນໃນທາງໃນກໍເຕັມໝົດລະ. ຍັງດີແຕ່ວ່າມີຟືນມີໄຟໃຊ້ເນາະນີ້ເນາະ. ເຈົ້າ. ພີ່ນ້ອງ ເປັນສະພາບຂອງຢູ່ເຮືອນຊານນີ້ກັນເນາະ ເຊຄັກອີ່ຫຼີເນາະ. ເຮືອນແຕ່ດົນນະບໍ່ນີ້ ໄດ້ຈັກປີແລ້ວເຮືອນ? ໂອ້ຍ ແຕ່ປີ 2003 ພຸ້ນນະ. ອໍ 2003 ບໍ່? ແມ່ນແຫຼະ. ເຮືອນນີ້ແຕ່ປີ 2003 ບໍ່? ຖືວ່າ ແມ່ນແຫຼະ. ແມ່ເສົາມັນກໍ ເສົາເຮືອນເກົ່າເຂົາມັນນະ ຂໍເສົາເຮືອນເກົ່າເຂົາເດ້. ຄ້ຳໄປເບິດ ເຮືອນໄມ້ ເສົາໄມ້ກຸ້ງ ສີ່ສຳລາບຢູ່ພີ່ນ້ອງເນາະ ຄ້ຳໄປເບິດເລີຍເນາະ. ໂອ້ ຄ້ຳໄປເບິດແລ້ວ ມັນຊິທ່ຽວເດ້. ມັນກໍແບບຄືຄົນນີ້ແຫຼະ ຄົນກໍຈັກມື້ໃດລົ້ນ. ໂອ້ຍເນາະ ພໍດີວ່າທາງໝໍແອນເພິ່ນເຄີຍເຂົ້າມາຫາເນາະ. ຍັງວ່າ ພໍດີວ່າຄາລຳຢູ່ຄາລຳກິນເດ້ ຊ່ອຍກັນວ່າຊັ້ນນະ ມາຖາມໄຖ່ເບິ່ງ ເຈົ້າ ຊີວິດເລື່ອງລາວເປັນແນວໃດຫັ້ນນະ. ເລື່ອງເຂົ້ານ້ຳຈ້ຳປາເດ້ເປັນແນວໃດ? ເຂົ້ານ້ຳຈ້ຳປາກໍນຳວັດນຳວານະ ເຮົາກໍ ໂອ້ ຍາມມື້ເຊົ້າ 9 ໂມງເຮົາເຂົ້າໄປ. ບໍ່ໄດ້ມີ ບໍ່ໄດ້ເຮັດນາບໍ່? ບໍ່ ບໍ່ມີ. ອໍ ເຂົ້າໄປແລ້ວກໍເພິ່ນສັນເພນແລ້ວກໍແມ່ຂາວກໍວ່າ ເອົ້າ ພໍ່ຕູ້ຜາຍ ເອົາຖົງຢາງມາ ຕົກຖັງໃຫ້. ເອີ ເອົາອາຫານເຫຼືອ ກໍເຂົ້ານ້ຳກັນນຳວັດນຳວາເນາະ. ເຮົາກໍມາອຸ່ນ ອຸ່ນແລ້ວກໍໃສ່ຄຸຫອຍໄວ້. ເຄື່ອງຂອງຢູ່ໃນນີ້ແມ່ນຂອງວັດໝົດໃດ໋. ເຄື່ອງຂອງນີ້ໃດ໋ ເປັນສະເປັນເສີດເປັນຫຍັງແມ່ນຂອງວັດ. ເພິ່ນຊ່ວຍ ບໍ່ໄດ້ກໍເພິ່ນຊ່ອຍເບິດເລີຍເນາະ. ແມ່ນແຫຼະ ສະໄໝເຮົາ ປັດຈຸບັນນີ້ແບບວ່າ ເຮົາກໍເຮັດວັດເດ້ ສະໄໝປີ 99 ປີ 90 1990 ອໍ ເຮົາມາສ້າງວັດສ້າງວາ ບ້ານນີ້ບໍ່ມີຊ່າງເລີຍ ມີແຕ່ເຮົານີ້ເປັນຜູ້ຂີດແຕ້ມໃຫ້ຊາວບ້ານປະ. ແຕ່ວ່າເຮັດວັດບໍ່? ແມ່ນ ສ້າງວັດບໍ່? ເຮັດອາຫຼອກອາລາມ ເຮັດຫ້ອງນອກຫ້ອງນ້ຳ ແມ່ນເຮົາມີເຮັດກັບຈົວໝົດ. ຢູ່ວັດກໍໄດ້ ເຈັດແປດເກົ້າຫ້ອງ. ມາແລ້ວກໍຈຸດຫຼັກໆນີ້ ເລື່ອງຫ້ອງນ້ຳເນາະ ຄືທາງພໍ່ຕູ້ເພິ່ນເວົ້າກີ້ເນາະ. ຈຸດຫຼັກຫັ້ນໄດ້ຕົວໃດແຮ່ງຍໍມືນຳແລ້ວ. ໄດ້ຫ້ອງນ້ຳນີ້ຖືວ່າດີໃຈເລີຍເນາະ. ເຈົ້າ. ເອົາຫ້ອງນ້ຳກ່ອນ ກໍວ່າໄດ້ແທ້ນະ. ເຮືອນນີ້ກໍ ເຮືອນນີ້ກໍຢູ່ໄປກ່ອນເນາະ. ຢູ່ໄປກ່ອນ ແຕ່ຫັກຫົວແລ້ວ ຫັກຫົວນີ້ ແທ້ຫົວບໍ່ໄດ້ນີ້. ເວລາຝົນຕົກຝົນລິນມານີ້ ໂອ້ຍ ບໍ່ເວົ້າເດ້ເນາະ. ຍ້ອຍຊະໆ ໄດ້ພີ່ນ້ອງເອີຍເນາະ. ມັນແບບສ່ອງເຫັນດາວມາເລີຍນະ. ເວົ້າຫຼາຍກໍໄດ້ ເຮືອນຄົວເຫັນຄັກ. ອັນເຮືອນຄົວບໍ່ຕົວນັ້ນນະ? ເຮືອນຄົວທາງນັ້ນເນາະ. ເຮືອນຄົວ. ໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນແມ່ນບໍ່? ແຕ່ງຢູ່ພຸ້ນ ໂຕພຸ້ນ ບ່ອນໂຕອາບນ້ຳນະ ຢູ່ນອກພຸ້ນ ເນາະ. ທາງພໍ່ຕູ້ເພິ່ນນີ້ມັກອ່ານໜັງສືເດ້ນີ້ເນາະ ຄືມີແຕ່ປຶ້ມແທ້ພໍ່ຕູ້. ແມ່ນແຫຼະ. ມັກອ່ານໜັງສືເລື່ອງຫຍັງອັນນີ້ນະ? ໂອ້ ມັນຫຼາຍເດ້ ປະຫວັດສາດ ພົງສາວະດອກ ສາວະດານ ອັນນັ້ນ ທາດພະນອກພະນົມກໍມີ. ພົງສາວະດານເລື່ອງອັນນັ້ນນະ ຕັ້ງແຕ່ເຈົ້າຟ້າງອກຟ້າງຸ່ມເສຍໄຊ. ໂອ້ ມັກອ່ານເລື່ອງລາວກ່ຽວ ແມ່ນ ແບບຄົ້ນຄວ້າ ຫຼືວ່າແບບວ່າສຶກສາເບິ່ງບໍ່? ແມ່ນ. ເວົ້າເລື່ອງອັນ ໂອ້ຍ ເວົ້າເລື່ອງນິທານນີ້ກໍ ຫ້ວຍ ກໍຢາກວ່າໄປບ້ານນັ້ນບ້ານນີ້ ກໍບໍ່ໄດ້ນອນຍ້ອນໃດ. ນິທານເລື່ອງປະຫວັດ ເພາະວ່າກໍຫົວເຕີບໜຶ່ງຢູ່ຫັ້ນນະ ຄືທາງ ເຈົ້າລາຊະວົງ ລາຊະວົງ ນາງຂຽວຂອກຂຽວຄ້ອມພຸ້ນແຫຼະ. ເພາະວ່າຕາມທີ່ວ່າທາງບໍ່ແສນເບິ່ງຫັ້ນນະ ມີໜັງສົງໜັງສືບໍ່ຊີ້ ຫ້ວຍ ແບບຄືຄົນເນາະ ສະໄໝແຕ່ກີ້ເນາະ ກໍຖືວ່າ ທາດພະນົມກັບຄືພູກຳພ້າ ຄຳວ່າເລົ່າເລື່ອງລາວນັ້ນນີ້ ຫ້ວຍ ເລື່ອງຄວາມແຕ່ດົນທີ່ຜ່ານມານີ້ກໍ ຫ້ວຍ ເນາະ ເຕີບຍັງຢູ່ໄດ໋ນີ້ເນາະ. ແມ່ນ. ໂອ້ ປຶ້ມໝົດແລ້ວໃນແຖວນີ້ ແມ່ນໝົດແລ້ວນີ້. ຕຳລານັ້ນຕຳລານີ້ເນາະ. ໂອ້ ແລ້ວກໍມັນເວົ້າເລື່ອງປະເພດທີ່ວ່າຄາຖອກຄາຖານັ້ນຄາຖານີ້ກໍມີໝົດ. ພີ່ນ້ອງເອີຍ ກໍຢູ່ແບບນີ້ເພິ່ນກໍເນາະ. ເຈົ້າ. ເລື່ອງເຂົ້ານ້ຳຈຳປາກໍອາໄສໃນວັດໃນວາມາກິນ ພີ່ນ້ອງເອີຍ ບໍ່ໄດ້ມີໄຮ່ມີນາເຮັດບໍ່? ບໍ່ ບໍ່ມີ. ໂອ້ ບໍ່ມີໄຮ່ມີນາເຮັດ. ຢູ່ແບບນີ້ ນ້ຳກໍຕົ້ມກິນ. ຕົ້ມນ້ຳກິນບໍ່? ເຈົ້າ ນ້ຳກໍຕົ້ມ ແລ້ວກໍມາຕອງໃສ່ຕຸກ ໃສ່ຕຸກນ້ອຍໄວ້. ບໍ່ໄດ້ກິນນ້ຳອະນາໄມຈັກເທື່ອເດ້. ແຕ່ໃດມາ ບໍ່ໄດ້ ກໍມີແຕ່ຕົ້ມ ຕົ້ມສຸກກ່ອນເນາະ. ແມ່ນໆ ຄິດວ່າມາຢູ່ບ້ານໄດ້ 32 ປີ ກໍຕົ້ມກິນມາຕະຫຼອດ. ພີ່ນ້ອງ ແຕ່ວ່າທາງພໍ່ຕູ້ເພິ່ນກໍ ຕົ້ມເທື່ອໜຶ່ງກໍກຸ້ມ ຄວາມສະອາດສະອ້ານຢູ່ເນາະ ເພາະວ່າເບິ່ງເດີ່ນເຮືອນເດີ່ນຊານເພິ່ນນີ້ກໍແປນດີເນາະ. ເຈົ້າ. ພໍ່ຕູ້ເພິ່ນປູກໄດ້ເດ້ ໝາກກູດນີ້ເນາະ ຄືວ່າຕົ້ນໃຫຍ່ຄັກແທ້. ອັນໃດ? ໝາກກູດນະ. ຮະ? ໝາກກູດນະ ປູກແນວໃດຄືຕົ້ນໃຫຍ່ຄັກແທ້? ໂອ້ໂຫ ປູກ ບໍ່ໄດ້ສີດຢາມັນບໍ່? ບໍ່ໄດ້ ອັນຂີ້ຫູດຫັ້ນ ໝາຍຄວາມວ່າສະໄໝນັ້ນຕົ້ນໜຶ່ງ 7000 ກີບ ໄດ້ຝາກເຂົາໄປຊື້ຢູ່ເມືອງໄທ. ອໍ ນີ້ໄດ໋. ແມ່ນແຫຼະ. ມາປູກຫັ້ນນະ. ບໍ່ໄດ້ມີບົ້ງມີຫຍັງກິນບໍ່ຍາມນັ້ນກະ? ເອົາແມ່ ເອົາໝາກຂີ້ຫູດເມືອຊະຫົວເດີ. ໝາກຂີ້ຫູດນັ້ນ ເອົາເມືອໂລດ. ໂດຍໆ ຄັນບໍ່ມີຖົງຢາງຫັ້ນ ຖົງຢາງໄດ້ຄຸກໍມີ. ເອົາເມືອສະຫົວ. ສະຜົມບໍ່? ແມ່ນແຫຼະ. ຄັນຢາກໃຫ້ມັນເປັນເຈວແລ້ວແມ່ນຜ່າເຄິ່ງ ແລ້ວກໍອາບນ້ຳແລ້ວຮຸກໂລດ ກໍເປັນເຈວແລ້ວ ຕັ້ງໂລດໄດ້ຜົມ. ຜົມດຳດີເດ້ ເນາະ ເພາະວ່າເຫັນຕົ້ນມັນໃຫຍ່ນະ ເພາະວ່າເຄີຍເອົາມາປູກແລ້ວມັນບໍ່ຕິດນະ. ໂອ້ ດີເດ້ ເພິ່ນນີ້ຍືງທ້ອງຍືງໄສ້ ເຮົາມາແຊ່ນ້ຳຮ້ອນກິນ. ຂ້ອຍກໍແນວນັ້ນເດ້. ບັດນີ້ກໍວ່າເລື່ອງເຄມີນີ້ ຂ້າເຊື້ອເຄມີນີ້ ໃບບັກຍົມນີ້ ໃບຍົມອ່ອນນີ້ ເຮົາມາແຊ່ໃສ່ນ້ຳຮ້ອນກິນ. ມື້ເຊົ້າມາເບົາໂຕໄດ໋. ໂອ້ ຖ້າວ່າເຮົາແບບວ່າ ຄັນເຮົານອນບໍ່ຫຼັບ ໃຫ້ແມ່ນໃບບັກຂຽບອ່ອນຫັ້ນ. ໂອ້ ຖ້ານອນບໍ່ຫຼັບນີ້ເນາະ. ເຮົາແນວນັ້ນແຫຼະ ເວົ້າເລື່ອງປະເພດສິ່ງທີ່ວ່າບໍ່ມັກເຈັບມັກເປັນຫັ້ນແຫຼະ. ເບິ່ງໝູ່ຕູ້ເພິ່ນນີ້ຄືຊິເປັນຄົນທີ່ວ່າ ໃບສິງໄຄເຄື່ອງນີ້ ແບບວ່າຮູ້ຈັກກ່ຽວກັບແບບດູແລສຸຂະພາບດີເຕີບຢູ່ໄດ໋ນີ້ເນາະ. ແມ່ນ 85 ຍັງແຂງແຮງຢູ່ເນາະ. ກ່ອນຊິກິນແລ້ວເຮົາອາບກ່ອນ. ກ່ອນທີ່ອັນອາບແລ້ວເຮົາກິນກ່ອນບວຍໜຶ່ງ. ໃບສິງໄຄເຄື່ອງ. ໂດຍ ໂດຍ. ມາແລ້ວການຢູ່ເຮືອນຢູ່ຊານນີ້ ເຮັດຢູ່ເຮັດກິນ ເຮັດແຕ່ງຢູ່ແຕ່ງກິນເອງເລີຍເນາະ. ແມ່ນໆ. ເອົາ ເພາະວ່າມັນມີແຕ່ເຄື່ອງຢາໝົດເດ້. ທີ່ວ່າປູກໄວ້ນີ້ເປັນຢາເບິດແມ່ນບໍ່? ແມ່ນໆໆ. ປະຕູກໍຮູ້ ພໍຮູ້ແຫຼະ ກ່ຽວກັບປະເພດແບບກ່ຽວກັບ ອັນນັ້ນກໍເຄືອ ຢາສະໝຸນໄພຄືກັນແມ່ນບໍ່? ເຄືອຄົງແຂ້ວໂຕນັ້ນນະ. ອັນນັ້ນແຂ້ວງູ ແຂ້ວຂີ້ເຂັບ ແຂ້ວໝາ ແຂ້ວຫຍັງມັນ. ຄົງແຂ້ວ ຖ້າວ່າງູກັດກໍແມ່ນເອົາມາ ເອົາປາຍມີດເຮົາໄປຊິນ ເອົາເປືອກມັນມາແປະໂລດ. ໂຕນັ້ນກໍໄດ້ ຫາກງູມີພິດບໍ່ເຂົ້າມາເດ້. ໂອ້ ມີແຕ່ງູທຳມະດາ ງູລັກຊອກລັກເຊືອກເຂົ້າມາ. ປູກອັນນີ້ ເນາະ. ຖ້າວ່າບ້ານລູກບ້ານຫຼານນະ ຊິໄປບອກລູກບອກຫຼານນຳ ກົກຫວາດອັນນີ້ນະ ຫວາດຊົນ ປູກສີ່ແກ່ເດີ ທີ່ບອກ. ຄືພໍ່ຍັງປູກໄດ້ ປູກສີ່ແກ່ ຫວາດຊົນບໍ່? ຫວາດຊົນ. ກ້ານຫຍັງ? ຫວາດຊົນ ຫັ້ນເດ້ ຫັ້ນເດ້ ກໍບັກໃຫຍ່ ຢູ່ເບິ່ງແລ້ວກໍກໍບັກໃຫຍ່ນີ້. ຫວາດຊົນ ດີຫຍັງປະຕູ? ໂອ້ ໂຕນີ້ມັນຊົນໝົດໄດ໋. ຊົນເບິດເລີຍ. ຄິດວ່າຫວາດຊົນແລ້ວ ເປັນມານຫອກຫານຮ້າຍ ມັນຍັງ ປູກໄວ້ສີ່ແກ່ນີ້ ຫຍັງມາເຂົ້າມາບໍ່ໄດ້ເລີຍ. ແມ່ນໆ ຊົນເລີຍ ແມ່ນ ຊົນອອກຢ່າງດຽວເລີຍ. ແມ່ນ. ຄັນວ່າກົກກະທັນແລ້ວແມ່ນພວກເຈົ້າປູກທັງຫົວເຮືອນ. ກົກກະທັນນີ້ ສະແດງວ່າແບບຖືວ່າມີຄວາມໝາຍເບິດນະ ເພິ່ນປູກໄວ້ນຳເຮືອນນຳຊານນີ້ເນາະ. ທີ່ບອກທີ່ໃຫ້ ເວົ້າເລື່ອງປະເພດສິ່ງທີ່ວ່າບໍ່ໃຫ້ຜີມານເຂົ້າມາໄດ້ຫັ້ນນະ. ຫວາດຊົນເນາະ. ຄັນວ່າຄົນເຮັດຄົນລອງ ກໍຍັງເຮົາເອົາຫວາດຊົນນີ້ປາດເຄິ່ງແລ້ວມາແປະລູກອອກໂລດ. ອັນນີ້ ໂອ້ ກໍດີຄືກັນໃນຫວາດຊົນ. ໂດຍ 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 ກຳລັງຮູ້ນີ້ແຫຼະ ບໍ່ແສນກໍໄດ້ ພີ່ນ້ອງເອີຍເນາະ. ສີຈັນກໍວ່າຊິລົງມາຢູ່ ຟັງຖ້າເພິ່ນເອົາຈິຫັ້ນແຫຼະ ເອົາຈິກໍອອກຈາກໂຕນີ້ແຫຼະ ອອກຈາກສີຈັນແຫຼະ ລາວເລີຍເຫັນຊື່ເຮົາຢູ່ພຸ້ນຫັ້ນນະ ຮູບເຮົາຢູ່ໃນໂທລະສັບເພິ່ນພຸ້ນນະ ວ່າຄົນທ່າງ່ອນ ຄົນທ່າງ່ອນ ລະຫ້ວຍ ພໍ່ຕູ້ຜາຍທ່າງ່ອນ ລະໄລ່ມາເລີຍ ລະຝາກເອົາໂທລະສັບມາໃຫ້. ໂອ້ ອັນນີ້ກໍໄດ້ໃຫ້ສີຈັນມາໃຫ້ 380,000 ໄດ້ໂທລະສັບແລ້ວບັດນີ້ ກີ້ບໍ່ໄດ້ມີໂທລະສັບບໍ່? ບໍ່. ເລີຍໂທຖາມກັນ. ໂດຍ ທາງພໍ່ຕູ້ບໍ່ໄດ້ມີຄອບຄົວບໍ່? ຮະ? ຄອບຄົວ ເຄີຍມີຄອບຄົວຢູ່ບໍ່? ປະມາໄດ້ແລ້ວ ປະໄດ້ຫຼາຍປີແລ້ວ 20 ປາຍປີແລ້ວ. ຄິດວ່າລູກຊາຍຫັ້ນອາຍຸ 28 ປີ 24 ປະກັນ ໄລຍະນັ້ນມັນອາຍຸໄດ້ 4 ປີ. ໂດຍ ປະກັນ. ໂອ້ ກໍສະແດງວ່າ ກໍຫ່າງກັນເນາະ. ກໍສະແດງວ່າປະມາໄດ້ແລ້ວອັນນັ້ນ 24 ປີ. ໂອ້ ແຕ່ກໍຫ່າງມາກັນ 20 ກວ່າປີແລ້ວເນາະ. ກໍເລີຍຢູ່ແບບນີ້ ກໍບໍ່ຄິດຫຍັງນະ ຄັນລ້ຽງໂຕເອງຍັງບໍ່ລອດ ແລ້ວຍັງຊິໄປເອົາຜູ້ອື່ນ ໂອ້ຍ ຍາກ ຍາກ ເຮົາກໍແກ່ຊະລາ. ຢູ່ໄປເນາະ. ແມ່ນ ຊິເອົາຫາເຫົາເຂົ້າໃສ່ຫົວໂຕເອງເນາະ. ຄົນຄູ່ມື້ນີ້ມັນແບບບໍ່ໄດ້ເລື່ອງເງິນເດ້ ຜູ້ຍາກ ຫາໄປ ຢູ່ກິນໄປ. ແມ່ນ ໃນສະໄໝໃໝ່ເນາະພໍ່ເນາະ. ເຮົາມາເຫັນຢູ່ໃກ້ໆແຖວນີ້ນະ ຖ້າບໍ່ມີເງິນມາແລ້ວ ຮ້າຍຜົວບັກຫ່າບໍ່ຮຸ່ງຫັ້ນນະ. ໂອ້ຍ ຕາຍແລ້ວ. ໄປເຫັນຊີວິດຄອບຄົວບາງຄົນກໍບໍ່ໂອເຄເນາະ. ມັນກໍຫຼາຍຮູບແບບພີ່ນ້ອງເອີຍເນາະ. ເຮົາກໍເລີຍບໍ່ລຳໄລ ແບບຢູ່ນັ້ນແຫຼະ ການທີ່ເຮົາຢູ່ແບບບໍ່ມີນັ້ນແຫຼະ ມັນກໍຊິດີທີ່ສຸດແຫຼະ ສຳລັບທີ່ແບບວ່າບໍ່ມີຫຍັງຫັ້ນນະ ເຮົາກໍຮັບຜິດຊອບຕົວເອງ ກໍບໍ່ມີໃຜເດືອດຮ້ອນຫັ້ນນະ. ຄືວ່າ ຂໍໂທດນຳພວກລູກພວກຫຼານ ຢູ່ຖິ່ນໃດນີ້? ຢູ່ຖິ່ນໃດນະ ພວກລູກພວກຫຼານ? ຢູ່ນີ້ແຫຼະ ຢູ່ແຖວເຊໂນນີ້ແຫຼະນີ້. ອໍ ແຖວສີຈັນນີ້ບໍ່? ໂດຍ. ບ່າວສີຈັນບໍ່? ບ່າວສີຈັນເພິ່ນກໍເຄີຍເຂົ້າມາບໍ່? ເອີ ກໍມາ. ສີຈັນພໍ່ແພດນະບໍ່? ອໍ ລູກພໍ່ແພດນັ້ນບໍ່? ແມ່ນບໍ່? ລາວກໍມາ ກໍມາຫຼາຍກັນເດ້ ກັບຫຼານຊາຍຄົນນີ້ເດ້. ໂດຍໆ. ໝໍຫຍັງກໍລືມຊື່ຊະ. ບ່າວແອນບໍ່? ເອີ ບ່າວແອນ. ໂອ້ ຍຸງຫຼາຍເນາະພໍ່ເນາະ ຍາມນີ້ເນາະ. ໂອ້ ໄດ້ເປີດພັດລົມມາເລີຍ. ເອົາ ໃສ່ພີ່ນ້ອງເອີຍ ຜູ້ຟັງເທບຟັງລຳຍັງເຫັນ ຍັງມີຢູ່ເດ້ພີ່ນ້ອງເນາະ ເທບ. ຮະ? ຍັງມີເທບ ຍັງຟັງເທບຟັງລຳຢູ່ເນາະ. ເອີ ແມ່ນ. ສະໄໝນີ້ກໍຍັງເຫັນ. ໂຕນີ້ມັນລຸ້ນເກົ່າເດ້ ມັນມາໃຊ້ໄດ້ຮອດອັນເທບ ໄດ້ໃຊ້ໄດ້ຮອດ ຊີດີ ແຜ່ນເດ້. ເອີ. ຂອງຍີ່ປຸ່ນ. ເອີ ຄັກອີ່ຫຼີນີ້ເນາະ. ເອີ ໂຕນີ້ມັນໃຊ້ກາແຊັດໂຕນີ້ ກັບໂຕນີ້ໃຊ້ແຜ່ນໂຕນີ້. ເອີ ໃຊ້ແຜ່ນຊີດີ ເດ້ ແຜ່ນໂຕນີ້. ຍັງຫຼິ້ນໄດ້ຢູ່ເດ້ເນາະ. ເອົາ ຍຸງຫຼາຍພີ່ນ້ອງ ເອົາ ຈັ່ງໃດກໍຈັ່ງວ່າກັນເນາະ. ເຈົ້າ ເຈົ້າ. ດຽວມີໂອກາດກໍຈັ່ງຊິເຂົ້າມາຢ້ຽມຢາມໃໝ່ເດີພໍ່ເດີ. ເຈົ້າ ເຈົ້າ. ມື້ນີ້ກໍບໍ່ໄດ້ ອັນນັ້ນກ່ອນ ບໍ່ໄດ້ນັ້ນຊື້ຫຍັງມາພີ່ນ້ອງເອີຍເນາະ. ໂອ້ຍ ຂອບອົກຂອບໃຈນຳລູກຫຼານຫຼາຍ. ເອົາ ພໍໄດ້ຕິດຖົງຕິດໄຖ່ໄວ້ເດີ. ເຈົ້າ ໂອ້ຍ ສາທຸ ຂອບພະເດດພະຄຸນ ມີຫຍັງອັນເດ ເພິ່ນຍັງຕິດໄວ້ຢູ່ເດ້ນີ້. ເອົາອັນນັ້ນກ່ອນ ອວຍພອນກ່ອນເນາະ. ເອົາ ຂອບພະເດດພະຄຸນເດີ ໃຫ້ພວກລູກພວກຫຼານທີ່ມາຢ້ຽມມາຢາມພໍ່ຕູ້ກໍໄດ້ ໃຫ້ພວກລູກພວກຫຼານຢູ່ເຢັນເປັນສຸກ ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ພວກເຈົ້າຈິດໃຈກວ້າງຂວາງເດີ ຢ່າໄດ້ພົບອັນພານອັນຮ້າຍເດີ ແຕ່ນີ້ເມືອໜ້າຂໍໃຫ້ສຸຂະພາບແຂງແຮງ ມີແຕ່ໂຊກແຕ່ໄຊເດີ ພວກລູກພວກຫຼານເດີ ໂດຍ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນໝົດທຸກຄົນເດີ ສາທຸ ສາທຸ ພໍ່ຕູ້ເນາະ. ເອົາ ຂອບອົກຂອບໃຈຫຼາຍໆ ເຈົ້າ ຖ້າວ່າມີໂອກາດກໍທາງລູກຫຼານຊິມາຢ້ຽມໃໝ່ເດີ. ເຈົ້າ ເຈົ້າ. ເອີ ໂດຍ ພີ່ນ້ອງເອີຍ ໄປກໍມາຖາມໄຖ່ເພິ່ນເນາະ. ເຈົ້າ. ເພິ່ນວ່າສິ່ງທີ່ຫຼັກໆອີ່ຫຼີກໍຄືເລື່ອງຫ້ອງນ້ຳ ເຈົ້າ ວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ ເລື່ອງຫ້ອງນ້ຳທີ່ສຳຄັນ ເພິ່ນວ່າເວລາກາງຄ່ຳກາງຄືນມາໄດ້ຍາກວ່າຊັ້ນ ພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍເນາະ. ຜູກແຂນໃຫ້ຫຼານສາວແລ້ວບັດນີ້. ມັກຜູກຢູ່ບໍ່? ຜູກແຂນ. ພີ່ນ້ອງເອີຍ ແອນເອີຍ ພີ່ນ້ອງເອີຍເນາະ. ອັນນີ້ກໍ ພໍຜູກແຂນໃຫ້ກ່ອນເດີ. ອັນນີ້ກໍອັນ ພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍ ພີ່ນ້ອງເອີຍ. ບໍ່ຖ່າຍດອກ ມື້ໜ້າບໍ່ຖ່າຍ ບໍ່. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ທາງເຮົາກໍຊິໄດ້ຂໍໂຕລ່ຳລາໄປກ່ອນ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງທຸກທ່ານທຸກຄົນ. ມາຢ້ຽມຢາມເພິ່ນມື້ນີ້ກໍເພິ່ນວ່າຈຸດປະສົງກໍຄືເລື່ອງຫ້ອງນ້ຳຫ້ອງໃນ ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ຖ້າວ່າທ່ານໃດຢາກຊ່ວຍຢາກຊ່ອຍເພິ່ນກໍຍິນດີເດີ ພີ່ນ້ອງເດີເນາະ. ທາງບ່າວແສນລ່ຳລາໄປກ່ອນແລ້ວ ສະບາຍດີ.